ໂອເຄ ຄລິບນີ້ເຮົາຈະມາທົດລອງ ຫຼື ສາທິດວິທີການເປີດຮ້ານຊື້ຂາຍຫຼຽນຄຣິບໂຕໃນຮູບແບບ P2P ຢູ່ໃນແອັບ OKX ເນາະ. ເຊິ່ງໂດຍປົກກະຕິແລ້ວ ສຳລັບທ່ານໃດທີ່ເຄີຍໃຊ້ແອັບ Binance ຫຼືວ່າແອັບ OKX ມາກ່ອນ ແມ່ນຈະຄຸ້ນເຄີຍ ຫຼືວ່າຮູ້ຈັກກັບລະບົບ P2P ຢູ່ແລ້ວ. ເຊິ່ງເມື່ອເຮົາເຂົ້າມາໃນຟັງຊັນຂອງ P2P ເນາະ ກໍຈະເຫັນຮ້ານຄ້າຕ່າງໆ ຫຼືວ່າມີຜູ້ວາງຂາຍຫຼຽນຫຼາຍໆຄົນແບບນີ້ເລີຍເນາະ. ທຸກຄົນເຫັນບໍ່? ມັນຈະມີໜ້າຕາແບບນີ້ເນາະ. ເຊິ່ງຈະມີທັງຝັ່ງ buy ແລ້ວກໍຝັ່ງ sell ກໍຄືເຮົາສາມາດທີ່ຈະເຂົ້າມາຊື້ຫຼຽນ ຫຼືວ່າຈະເຂົ້າມາຂາຍຫຼຽນໄດ້ແບບນີ້. ເຊິ່ງຈຸດປະສົງຂອງຄລິບນີ້ແມ່ນເຮົາຈະມາສອນໃຫ້ເຮົາເປັນໜຶ່ງໃນນັ້ນເນາະ ທີ່ມີຮ້ານ P2P ຂອງຕົວເອງ. ເພາະວ່າປົກກະຕິແລ້ວເຮົາມັກເຂົ້າໄປຊື້ ຫຼືວ່າຂາຍຫຼຽນຕາມລາຄາທີ່ເຂົາເຈົ້າກຳນົດເທົ່ານັ້ນ ແມ່ນບໍ່? ເຂົາເຈົ້າວາງຂາຍເທົ່າໃດ ເຮົາກໍກົດຊື້ ຫຼືວ່າກົດຂາຍຕາມລາຄາທີ່ເຂົາເຈົ້າກຳນົດ. ສະນັ້ນມື້ນີ້ເຮົາຈະກາຍເປັນຜູ້ກຳນົດເອງເນາະ ຫຼືວ່າເຮົາຈະເປັນເຈົ້າຂອງຮ້ານ P2P ໃນ OKX ເນາະ. ແຕ່ທັງນີ້ທັງນັ້ນ ກ່ອນຈະເຂົ້າສູ່ຂັ້ນຕອນການປະຕິບັດຕົວຈິງ ຂ້ອຍຂໍແຈ້ງເຕືອນ ຫຼືວ່າຂໍກ່າວກ່ອນວ່າ ຈຸດປະສົງຂອງຄລິບນີ້ແມ່ນເຮົາບໍ່ໄດ້ມີເຈດຕະນາເຊີນຊວນ ຫຼືວ່າບັງຄັບໃຫ້ໃຜເຂົ້າມາຊື້ຂາຍເນາະ ໃຊ້ງານແອັບ ຫຼືວ່າເຮັດທຸລະກຳຕ່າງໆຢູ່ໃນແອັບນີ້ ແລະກະຂ້ອຍບໍ່ໄດ້ມີສ່ວນໄດ້ສ່ວນເສຍຫຍັງກັບແອັບ OKX ເນາະ ບໍ່ມີການວາງລິງໃຫ້ໃຜສະໝັກໃດໆ. ຖ້າທ່ານໃດສົນໃຈໃນແອັບນີ້ແທ້ ກໍໃຫ້ທຸກຄົນໄປຫາດາວໂຫຼດເອງເນາະ ຕາມ Play Store ຫຼືວ່າ App Store ເພາະວ່າມັນມີຫຼາຍຢູ່ແລ້ວ ມັນເປັນແອັບສາກົນເນາະ. ອັນນີ້ຂໍເຕືອນໄວ້ປະມານນີ້. ຈຸດປະສົງຂອງຄລິບນີ້ແມ່ນເຮົາເຮັດຕົວຢ່າງເນາະ ກໍລະນີສຶກສາ ເພື່ອເປັນປະໂຫຍດໃຫ້ກັບມືໃໝ່ ຫຼືວ່າຜູ້ທີ່ມີຄວາມສົນໃຈໃນດ້ານນີ້ແທ້ໆ ແລະກະເຊື່ອວ່າມັນກໍຈະມີປະໂຫຍດຫຼາຍເລີຍແຫຼະ ເພາະວ່າບໍ່ຄ່ອຍເຫັນຄົນລາວເຮັດຄລິບແບບນີ້ມາແບ່ງປັນພໍເທົ່າໃດເນາະ. ບໍ່ເຊື່ອກໍໃຫ້ທຸກຄົນໄປລອງຄົ້ນຫາເບິ່ງເນາະ ຕາມຊ່ອງ YouTube ຫຼືວ່າຕາມໂຊຊຽວມີເດຍຕ່າງໆ ຖ້າເຫັນກໍມາບອກຕໍ່ກັນແດ່ເນາະ ເພື່ອວ່າຈະເປັນປະໂຫຍດຕໍ່ເຮົາ ແລ້ວກໍຕໍ່ຫຼາຍໆຄົນ. ໂອເຄ ເຮົາໄປເບິ່ງວິທີເຮັດຕົວຈິງນຳກັນ. ກໍໃຫ້ທຸກຄົນເຂົ້າມາໃນແອັບຂອງ OKX ເນາະ. ຫຼັງຈາກທີ່ເຂົ້າມາໃນໜ້າຕ່າງນີ້ ໃຫ້ທຸກຄົນກົດໄປທີ່ບ່ອນ P2P Trading ເພື່ອໄປຕັ້ງຮ້ານຂາຍຫຼຽນເນາະ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນກົດໄປທີ່ບ່ອນ Add ເນາະ Add ເພື່ອເຂົ້າໄປສ້າງຮ້ານຂອງຕົວເອງນັ້ນແຫຼະ. ໂອເຄ ໜ້ານີ້ໃຫ້ທຸກຄົນກົດໄປທີ່ Create App ເນາະ. ກົດໄປເລີຍ. ໂອເຄ ຂ້ອຍຈະອະທິບາຍແຕ່ລະສ່ວນຂອງໃນໜ້ານີ້. ເລີ່ມຕົ້ນທີ່ I want to ເນາະ I want to ກໍຄືເຮົາຕ້ອງການທີ່ຈະເຮັດຫຍັງເນາະ ກໍຄືຈະມີ I want to buy ກັບ sell ກໍຄືຂ້ອຍຕ້ອງການທີ່ຈະຊື້ ຫຼືວ່າຂາຍປະມານນັ້ນເນາະ ກໍຄືຊື້ຫຼຽນບໍ ຫຼືວ່າຂາຍຫຼຽນບໍ ປະມານນັ້ນເນາະ ກໍຈະມີ I want to buy ກັບ sell. ເຊິ່ງໃນຄລິບຕົວຢ່າງນີ້ ຂ້ອຍຈະກົດໄປທີ່ I want to sell ກໍຄືເຮົາຈະເປັນຄົນຕັ້ງຮ້ານຂາຍຫຼຽນປະມານນັ້ນເນາະ. ກໍລະນີທີ່ເຮົາຢາກຕັ້ງຮ້ານຊື້ຫຼຽນ ເຮົາກໍເຮັດເປັນກົດໄປທີ່ບ່ອນ buy ເນາະ ກົດໄປທີ່ sell. ຫຼັງຈາກນັ້ນຕໍ່ມາກໍຈະເປັນ ຕົວນີ້ຈະເປັນ crypto for ກໍຄືເຮົາຂາຍຫຼຽນຄຣິບໂຕເນາະ ກໍຄື USDT ແລ້ວຈະໄດ້ຮັບເປັນເງິນກີບເນາະ LAK ກໍຄືເງິນກີບ. ຢູ່ລາວກໍສາມາດເລືອກໄດ້ແຕ່ LAK ເນາະ ບໍ່ສາມາດເລືອກເປັນສະກຸນເງິນດອນລາໄດ້ ກໍຄື USDT ແລ້ວກໍ LAK. ຕໍ່ມາຕົວ price type ນັ້ນຈະເປັນ fixed price ນະ fixed price ກໍຄືລາຄາຄົງທີ່. ຕໍ່ມາມັນຈະເປັນ unit price ນີ້ກໍຄືເຮົາໃສ່ຫົວໜ່ວຍຂອງ USDT ຂອງເຮົາ ກໍຄືວ່າເຮົາຂາຍ 1 USDT ເທົ່າກັບລາຄາເທົ່າໃດ. ຕົວຢ່າງມື້ນີ້ຂ້ອຍໃສ່ເປັນ 23,200 ເນາະ ອັນນີ້ຂໍວ່າມັນເປັນຕົວຢ່າງເນາະ ລາຄາໃນແຕ່ລະສ່ວນອາດຈະບໍ່ຄືກັນ ໃຫ້ທຸກຄົນຕັ້ງລາຄາຕາມຄວາມເໝາະສົມ. ໂອເຄ ຕໍ່ມາແມ່ນຕົວນີ້ເປັນ quantity ເນາະ quantity ນີ້ຈະເປັນຈຳນວນຫຼຽນທີ່ເຮົາຈະຂາຍອອກເນາະ. ຕົວຢ່າງມີ 200 300 400 ເນາະ. ຕົວຢ່າງຂ້ອຍມີ 400 ຂ້ອຍຈະກົດໄປທີ່ max ເນາະ ກໍຄືຂາຍທັງໝົດເລີຍປະມານນັ້ນ. ຖ້າເຮົາໃສ່ 200 300 ກໍໄດ້ຄືກັນເນາະ ບໍ່ເປັນຫຍັງ. ຕໍ່ມາແມ່ນ single transaction limit ກໍຄືເຮົາຈະຂາຍອອກຈຳນວນຕ່ຳສຸດເນາະ ທີ່ລູກຄ້າສາມາດຊື້ນຳເຮົາໄດ້ ແມ່ນເລີ່ມຕົ້ນທີ່ເທົ່າໃດເນາະ. ອາດຈະເປັນ 500,000 600,000 ຫຼືວ່າ 200,000 300,000 ກໍສາມາດໃສ່ໄດ້ຄືກັນ. ຍົກຕົວຢ່າງມື້ນີ້ຂ້ອຍໃສ່ໄປ 1 ລ້ານເນາະ. ຕົວ min ນີ້ຈະເປັນລາຄາ ຈຳນວນຕ່ຳສຸດທີ່ລູກຄ້າສາມາດຊື້ໄດ້. ຕົວ max ກໍຄືມັນຈະອອໂຕ້ໃຫ້ເລີຍເນາະ ກໍຄືເຮົາມີຫຼຽນເທົ່າໃດມັນກໍຈະຄຳນວນໃຫ້ເຮົາ. ເຊິ່ງຂອງຂ້ອຍຈະມີ 9,280,000 ກີບເນາະ ຖ້າວ່າເຮົາຂາຍອອກເບິດ 400 ແລະ ຈຳນວນເງິນທີ່ລູກຄ້າສາມາດຊື້ນຳເຮົາໄດ້ກໍຄື 1 ລ້ານຂຶ້ນໄປເນາະ. ອັນນີ້ສາມາດໃສ່ໄດ້ເນາະ ອາດຈະໃສ່ເປັນ 100,000 200,000 ກໍໄດ້ຄືກັນ. ໂຕ Marketplace ນີ້ໃຫ້ທຸກຄົນເລືອກເປັນ Public ເນາະ Public ກັບ ຈະມີ Public ກັບ Private ເນາະ. Public ກໍຄືສາທາລະນະ ກໍຄືທຸກຄົນທີ່ເຂົ້າມາຊື້ຂາຍກໍຈະເຫັນຮ້ານຂອງເຮົາປະມານນັ້ນເນາະ ໂຕ Public. ໂອເຄ ຫຼັງຈາກທີ່ທຸກຄົນກວດສອບຂໍ້ມູນຖືກຕ້ອງແລ້ວ ຫຼືວ່າຕັ້ງຄ່າຖືກຕ້ອງແລ້ວ ກໍກົດໄປທີ່ ສືບຕໍ່ ຫຼືວ່າ continue. ໃນໜ້ານີ້ໃຫ້ທຸກຄົນເລືອກເປັນຕົວທະນາຄານຂອງເຮົາເນາະ, ມັນຈະຂຶ້ນໃຫ້ເຮົາແບບນີ້. ຫຼັງຈາກນັ້ນກໍກົດດຳເນີນການຕໍ່. ໂອເຄ ແລະ ຕໍ່ມາໃນໜ້ານີ້ແມ່ນໃຫ້ທຸກຄົນກຳນົດຄຳເຕືອນເນາະ, ຄຳເຕືອນຕ່າງໆ ຢູ່ໃນ trading term ແລ້ວກໍຈະມີ welcome message ເນາະ. ໃຫ້ທຸກຄົນໃສ່ຄຳເຕືອນຕ່າງໆ ບໍ່ວ່າຈະເປັນ ເຮົາຈະໃສ່ວ່າ ຊື່ໃນບັນຊີ OKX ກັບບັນຊີທະນາຄານຕ້ອງໄດ້ຕົງກັນ ປະມານນັ້ນເນາະ. ແລ້ວກໍຈະມີ ບໍ່ໃຫ້ໃສ່ຄຳອະທິບາຍໃນການໂອນເງິນ ແບບວ່າແລກປ່ຽນເງິນຕາບໍ ຫຼືວ່າເປັນຊື້ຂາຍຄຣິບໂຕບໍ ຫຼືວ່າອື່ນໆເນາະ ທີ່ມັນຜິດກົດລະບຽບຂອງທະນາຄານຫຍັງປະມານນັ້ນເນາະ ເພື່ອປ້ອງກັນບໍ່ໃຫ້ມີຂໍ້ຜິດພາດວ່າຊັ້ນຊະເນາະ. ເຮົາກໍສາມາດໃສ່ໄດ້ຄືກັນຕາມຄວາມເໝາະສົມ. ສອງຫ້ອງນີ້ໃສ່ຄືກັນກໍໄດ້ ກໍບໍ່ເປັນຫຍັງເນາະ. ໂອເຄ ຫຼັງຈາກທີ່ເຮົາກຳນົດຄຳເຕືອນແລ້ວ ເຮົາກໍມາຕໍ່ຕົວ payment window ເນາະ. ຄືອັນນີ້ຈະເປັນໄລຍະເວລາໃນການດຳເນີນງານຂອງເຮົາເນາະ, ກໍເຮົາຈະໃຊ້ຢູ່ປະມານ 15 ນາທີບໍ 30 ນາທີກໍໄດ້. ຕໍ່ມາ user sign up date ເນາະ, ອັນນີ້ກໍຄືລູກຄ້າທີ່ມາຊື້ຫຼຽນນຳເຮົາເນາະ ຕ້ອງໄດ້ລົງທະບຽນ ຫຼືວ່າເຄີຍໃຊ້ງານ OKX ມາກ່ອນຈັກມື້ເນາະ, ອາດຈະເປັນ 30 ມື້ບໍ ຫຼືວ່າ 90 ມື້ ຫຼືວ່າ no ເນາະ. No ກໍຄືເຂົາເຈົ້າສະໝັກປຶບນີ້ ສາມາດມາຊື້ນຳເຮົາໄດ້ເລີຍເນາະ. ຕົວຢ່າງມື້ນີ້ຂ້ອຍໃສ່ຈັກປະມານ 90 ມື້ ກໍຄືປະມານ 2 ເດືອນເນາະ, ເພາະວ່າຢ້ານວ່າລູກຄ້າໃໝ່ທີ່ຫາກໍສະໝັກມາຊື້ນຳເຮົາ ກໍອາດຈະມີບັນຫາ ເພາະວ່າເຂົາເຈົ້າອາດຈະບໍ່ຄຸ້ນເຄີຍກັບລະບົບເທື່ອຫຍັງປະມານນັ້ນເນາະ. ເຮົາປ້ອງກັນໄວ້ຊື່ໆ ອັນນີ້ ທຸກຄົນສາມາດເລືອກໄດ້ຕາມໃຈເນາະ, ຕົວໄລຍະເວລາຂອງລູກຄ້າຫັ້ນນະ 90 day ນະ. ບາດນີ້ຕົວ available country ມັນຈະເປັນປະເທດເນາະ ທີ່ສາມາດຊື້ຫຼຽນນຳເຮົາໄດ້ເນາະ, ເຮົາຈະໃຫ້ຄົນປະເທດໃດສາມາດມາຊື້ຫຼຽນນຳເຮົາໄດ້. ຍົກຕົວຢ່າງເຮົາກົດເຂົ້າໄປເນາະ, ຕົວ all ນີ້ເຮົາເອົາອອກໄປກ່ອນ ເພາະວ່າເຮົາຈະບໍ່ຂາຍໃຫ້ກັບທຸກປະເທດເນາະ, ເຮົາຈະຂາຍໃຫ້ກັບສະເພາະຄົນລາວ, ເຮົາກໍເລືອກເປັນປະເທດລາວ. ເພາະວ່າຖ້າຫາກວ່າເຮົາຂາຍໃຫ້ກັບຄົນຕ່າງຊາດເນາະ ຫຼືວ່າຕ່າງປະເທດ ແມ່ນເຮົາຢ້ານວ່າບັນຊີຂອງເຂົາເຈົ້າອາດຈະມີບັນຫາເນາະ, ເພາະວ່າເວົ້າເລື່ອງກ່ຽວກັບບັນຊີມ້າບໍ ຫຼືວ່າບັນຊີທີ່ມັນບໍ່ບໍລິສຸດຫັ້ນນະ, ຄົນຕ່າງປະເທດ ເຮົາຢ້ານຊື່ໆດອກອັນນີ້ນະ, ທີ່ຈິງກໍອາດຈະບໍ່ເປັນຄືທີ່ເຮົາຄິດເນາະ. ສະນັ້ນເຮົາກໍເລືອກເອົາ ເລືອກຂາຍໃຫ້ກັບສະເພາະຄົນຢູ່ໃນປະເທດລາວ ຫຼືວ່າຄົນລາວ. ຫຼັງຈາກທີ່ເລືອກເອົາປະເທດລາວແລ້ວ ເຮົາກໍຕໍ່ໄປເນາະ, ອາດຈະບໍ່ເຫັນປານໃດ ແຕ່ກໍກົດຕໍ່ໄປບ່ອນນີ້ແຫຼະ. ໂອເຄ ຫຼັງຈາກນັ້ນກໍອ່ານຄືນເບິ່ງເນາະວ່າທຸກຢ່າງຖືກຕ້ອງບໍ່, ບໍ່ວ່າຈະເປັນແຈ້ງຄຳເຕືອນເນາະ, ຄຳເຕືອນ ແລ້ວກໍພວກຂໍ້ມູນຕ່າງໆຖືກຕ້ອງແລ້ວບໍ່. ຫຼັງຈາກທີ່ເຮົາອ່ານແລ້ວກໍກົດ review and detail ເນາະ. ໂອເຄ ແລະ ໜ້ານີ້ກໍຄືທຸກຢ່າງເນາະ ທີ່ເຮົາກັອບໄປ ຫຼືວ່າທີ່ເຮົາປະກອບໄປຫວ່າງກີ້ນີ້ ມັນກໍຈະສະແດງຢູ່ໃນນີ້ໝົດເນາະ, ບໍ່ວ່າຈະເປັນຄຳເຕືອນບໍ ຫຼືວ່າລາຄາຕ່າງໆເນາະ, ແລ້ວກໍຈະມີບັນຊີທະນາຄານຂອງເຮົາສະແດງພ້ອມເນາະ. ກໍຈະມີລາຄາທີ່ເຮົາຕັ້ງໄວ້ເນາະ 23,200, ຈະມີຄຳເຕືອນ ສະແດງບັນຊີທະນາຄານ ເລກບັນຊີທະນາຄານຂອງເຮົາເນາະ ແລ້ວກໍຄຳເຕືອນ. ຫຼັງຈາກທີ່ຂໍ້ມູນທຸກຢ່າງໂອເຄແລ້ວ ເຮົາກໍກົດ create ad ເນາະ ຢູ່ລຸ່ມນີ້. ໂອເຄ ໜ້ານີ້ກະທຸກຄົນອາດຈະໄດ້ຢືນຢັນໃບໜ້າເນາະ ຫຼືວ່າສະແກນລາຍນິ້ວມືຫຍັງຕ່າງໆຈັກຢ່າງນີ້ແຫຼະ. ບາງຄົນກໍອາດຈະໄດ້ໃສ່ເປັນລະຫັດຜ່ານເນາະ. ຕໍ່ມາກໍລະຫັດ 2FA ເນາະ, ອັນນີ້ໄປກັອບເອົາຢູ່ແອັບ Google Authenticator ມາໃສ່. ຕໍ່ມາກໍຈະເປັນລະຫັດທີ່ເຂົາເຈົ້າສົ່ງມາທາງ Gmail ເນາະ ມາໃສ່. ຫຼັງຈາກນັ້ນກໍ create ad ເນາະ, ຖືວ່າສຳເລັດການຕັ້ງຮ້ານຢູ່ໃນ P2P ຢູ່ໃນແອັບຂອງ OKX ເນາະ. ເຊິ່ງໃນຜູ້ໃດທີ່ໃຊ້ແອັບ Binance ກໍອາດຈະຄ້າຍໆກັນເນາະ ວິທີການຕັ້ງຮ້ານເລີຍ. ຈາກນັ້ນກົດໄປທີ່ Go to Marketplace ເນາະ ເພື່ອໄປເບິ່ງວ່າຮ້ານຂອງເຮົາໂອເຄບໍ່. ເຫັນບໍ່ ທຸກຄົນຈະເຫັນຮ້ານຂອງຂ້ອຍຈະມີຊື່ Modernize ເນາະ ແລ້ວກໍຈະມີຈຳນວນເງິນທີ່ມີຢູ່ໃນບັນຊີກໍຄື 400 ຫຼຽນ ແລ້ວກໍລູກຄ້າສາມາດຊື້ໄດ້ປະມານ 1 ລ້ານຫາ 9 ລ້ານ ປະມານນັ້ນ. ໂອເຄ ແລະ ຕໍ່ມາຖ້າຫາກວ່າເຮົາຢາກປິດເນາະ ກໍລະນີທີ່ເຮົາມີວຽກ ພາລະກິດສ່ວນຕົວ ຫຼືວ່າເຮົາເວລານອນວ່າຊັ້ນຊະ ເຮົາບໍ່ສະດວກຂາຍຫຼຽນ ເຮົາກໍສາມາດທີ່ຈະປິດຮ້ານໄດ້ໂດຍການກົດໄປທີ່ບ່ອນ add ນີ້ຄືເກົ່າເນາະ ບ່ອນ add ນີ້ຄືເກົ່າ. ຫຼັງຈາກນັ້ນທຸກຄົນຈະເຫັນຟັງຊັນອອນລາຍ ເຫັນບໍ່ ຢູ່ເທິງນີ້ ສາມາດກົດເປີດປິດໄດ້ເນາະ ນີ້ ເຫັນບໍ່? ຖ້າເຮົາຄອນເຟີມກໍຄືເຮົາປິດເນາະ ຜູ້ທີ່ມາຊື້ຫຼຽນກໍຈະບໍ່ເຫັນຮ້ານຂອງເຮົາ. ອັນນີ້ກໍຄືເຮົາໃຊ້ກໍລະນີທີ່ເຮົາບໍ່ມີເວລາບໍລິການເນາະ ບໍ່ມີເວລາຂາຍ ຫຼືວ່າເຮົາຕິດພາລະກິດຂອງຕົວເອງ ເຮົາກໍສາມາດປິດໄດ້. ແລະ ນີ້ກໍຄືວິທີການຕັ້ງຮ້ານຂາຍຫຼຽນຢູ່ໃນ P2P ໃນ OKX ເນາະ ຫຼືວ່າວິທີການເອົາຫຼຽນໄປວາງຂາຍຢູ່ໃນຟັງຊັນ P2P ຂອງ OKX. ຫວັງວ່າຄລິບນີ້ຈະມີປະໂຫຍດຕໍ່ຫຼາຍໆທ່ານເນາະ. ບໍ່ເຂົ້າໃຈຢູ່ຂັ້ນຕອນໃດກໍສາມາດທີ່ຈະຄອມເມັນຖາມໄດ້. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລ້ວກໍຮັບຊົມໃນຊ່ອງຂອງ Modernize.